ທຸກຄົນເອີຍ. ນິດຫັ້ນໂຄດນັບຖືນ້ຳໃຈເລີຍເນາະ ພີ່ນ້ອງຊາວໄທນະ. ບໍ່ວ່າທາງການ ບໍ່ວ່າທາງລາວນີ້ຊິຂໍຄວາມຊ່ວຍເຫຼືອອີ່ຫຍັງແບບໃດ ເພິ່ນກະຟ້າວມາວ່ອງໄວທັນໃຈຂະໜາດເລີຍເນາະ. ນັບຖືນ້ຳໃຈເນາະ. ປາໂທ້ ບໍ່ວ່າຊິເປັນມູນນິທິທາງຝັ່ງລາວ ຫຼື ຝັ່ງໄທ ເພິ່ນກະເຂົ້າມາໃຫ້ການຊ່ວຍເຫຼືອເນາະ ປະຊາຊົນລາວທີ່ວ່າຕິດຖ້ຳເນາະ. ມື້ນີ້ເປັນມື້ທີຫ້າແລ້ວເດີທຸກຄົນເອີຍ, ມື້ນີ້ເປັນມື້ທີຫ້າແລ້ວເນາະ ຂອງການຊອກຫາ. ແຕ່ວ່າພີ່ນ້ອງທາງຝັ່ງໄທເພິ່ນກະມາຊອກຫາໄດ້ສອງມື້ແລ້ວເນາະ, ກະຄືມື້ວານນີ້ເນາະ, ມື້ວານນີ້ວັນທີ 24 ແລ້ວກະມື້ນີ້ອີກເບິດມື້ເນາະ ວັນທີ 25. ປາດ ແບບວ່າ ສະໜິດເບິ່ງແລ້ວ ໂຄດແບບຫົດຫູ່ເລີຍເນາະ, ທາງລົງທາງໄປທາງມາ. ໂອ້ຍ ເຮົາຜູ້ເບິ່ງຫັ້ນນະ ເຮົາຍັງຫາຍໃຈແບບແຄບແທນແຫຼະເນາະ, ເຮົາຍັງຫາຍໃຈແບບອຶດອັດແລ້ວຫັ້ນນະເນາະ, ກະຍ້ອນເພິ່ນຫັ້ນນະເນາະ. ປາດ ອີ່ຕົນເດ້ເນາະ, ອີ່ຕົນທັງຜູ້ຕິດຢູ່ໃນຖ້ຳ ແລ້ວກະອີ່ຕົນທັງຜູ້ຊອກຜູ້ຫາເນາະ, ອີ່ຕົນທຸກໆພາກສ່ວນເລີຍທີ່ວ່າໄປຊອກໄປຫາດ້ວຍຄວາມທີ່ແບບວ່າຢາກຊ່ວຍເຫຼືອຈາກໃຈຈິງອີ່ຫຼີເນາະ. ໂອ້ຍ ກ່ອນອື່ນໝົດກໍຕ້ອງຂໍຂອບໃຈພີ່ນ້ອງຊາວໄທຫຼາຍໆເດີ ທີ່ວ່າເຂົ້າມາຍື່ນມືຊ່ວຍເຫຼືອເນາະ. ເຖິງແມ່ນວ່າຕອນນີ້ຈະຍັງບໍ່ທັນເຫັນທຸກຄົນທີ່ຕິດຢູ່ໃນຖ້ຳກໍຕາມເນາະ, ແຕ່ວ່າເພິ່ນກໍເຕັມທີ່ເນາະ. ໜຶ່ງມາກໍເຄື່ອງມືຂອງເພິ່ນເນາະ, ໂອ້ຍ ທັນສະໄໝເນາະ. ຄັນວ່າທາງເຮົານີ້ກໍຄືຊິບໍ່ມີເຄື່ອງມືທີ່ທັນສະໄໝແບບເພິ່ນນີ້ແຫຼະເນາະ. ປາດ ເພິ່ນກໍແບບວ່າສູ້ສຸດໃຈອີ່ຫຼີທຸກຄົນເອີຍ. ນິດເບິ່ງແລ້ວ ປາດ ແບບໂຄດແບບຊຶ້ງເລີຍ, ແບບວ່ານ້ຳໃຈຂອງເພິ່ນຫັ້ນນະເນາະ, ໃຈເພິ່ນນີ້ ປາດ ນັບຖືນ້ຳໃຈຂອງເພິ່ນ, ນັບຖືຈິດໃຈຂອງເພິ່ນອີ່ຫຼີ. ແບບວ່າເຮົາຫັ້ນນະ ແບບພູມໃຈນະ, ເຮົາເປັນຄົນເບິ່ງຫັ້ນນະ ເຮົາໂຄດພູມໃຈເລີຍທີ່ວ່າລາວແບບວ່າຊ່ວຍດ້ວຍຈິດດ້ວຍໃຈອີ່ຫຼີຫັ້ນນະເນາະ, ມາຊ່ວຍດ້ວຍຈິດດ້ວຍໃຈອີ່ຫຼີຫັ້ນນະ, ແບບວ່າທຸ່ມເທເຫື່ອແຮງ ທຸ່ມເທເວລາອີ່ຫຍັງທັງໝົດຂອງລາວເນາະ ເພື່ອມາຊ່ວຍເຫຼືອປະຊາຊົນລາວເບິ່ງແດ່ຫັ້ນນະເນາະ, ຄວາມວ່າເພິ່ນໃຈດີເນາະ. ຈັ່ງໃດກໍຕາມແຕ່ເນາະ, ກໍຂອບໃຈເໝິດທຸກໆພາກສ່ວນເດີ, ບໍ່ວ່າຊິເປັນພາກສ່ວນທາງຝັ່ງໄທເນາະ ແລະກໍພາກສ່ວນທາງຝັ່ງລາວ ທີ່ວ່າໃຫ້ການຊ່ວຍເຫຼືອກັນໃນຄັ້ງນີ້ເນາະ, ໃຫ້ການຊ່ວຍເຫຼືອຄົນຕິດຖ້ຳໃນຄັ້ງນີ້ນະ. ຈັ່ງໃດກໍຂໍໃຫ້ທຸກຄົນປອດໄພ ແລະ ຂໍໃຫ້ປາຕິຫານມີຈິງເນາະ, ຂໍໃຫ້ພົບຜູ້ທີ່ຕິດຖ້ຳຢູ່ໃນຫັ້ນໝົດເຈັດທ່ານເນາະ, ຂໍໃຫ້ທຸກຄົນກັບມາຢ່າງປອດໄພ, ເຂົ້າມາສູ່ອ້ອມກອດຂອງຄອບຄົວຢ່າງປອດໄພເນາະ. ຈັ່ງໃດກໍສາທຸ ແລະ ຂໍໃຫ້ປາຕິຫານມີຈິງເນາະ, ໃຫ້ປອດໄພທັງຄົນທີ່ຊອກຫາ ແລະ ໃຫ້ປອດໄພທັງຄົນທີ່ຕິດຢູ່ໃນຖ້ຳເນາະ. ນີ້ແຫຼະເຂົາວ່າເນາະ ພີ່ນ້ອງຄົນໄທກັບຄົນລາວເປັນພີ່ເປັນນ້ອງກັນເນາະ, ບ້ານພີ່ເມືອງນ້ອງ ມີຫຍັງກໍຊ່ວຍເຫຼືອກັນ. ເພາະວ່າກ່ອນໜ້ານີ້ເນາະ ກໍມີຄົນລາວທີ່ວ່າເຄີຍໄປຊ່ວຍເຫຼືອພີ່ນ້ອງຝັ່ງໄທເນາະ, ທີ່ວ່າເຫດການໝູປ່າເນາະ ທີ່ວ່າເພິ່ນຕິດຖ້ຳປະມານ 5 ປີທີ່ແລ້ວນີ້ເນາະ, ກໍຖືວ່າມີການຊ່ວຍເຫຼືອກັນເນາະ, ບໍ່ວ່າຈະເປັນຄົນລາວຫຼືຄົນໄທເນາະ ທີ່ວ່າຍັງໄດ້ຍື່ນມືເຂົ້າຫາກັນເນາະ, ຊ່ວຍເຫຼືອກັນ. ເຖິງແມ່ນວ່າທາງລາວນີ້ຈະບໍ່ມີເຄື່ອງມື ຫຼືວ່າອຸປະກອນທີ່ທັນສະໄໝ, ແຕ່ວ່າກໍເຂົ້າໄປຍື່ນມືຊ່ວຍດ້ວຍໃຈ ດ້ວຍແຮງກຳລັງວ່າຊັ້ນຊະເນາະ. ນີ້ແຫຼະເຂົາວ່າພີ່ນ້ອງຊາວລາວຊາວໄທເນາະ ບໍ່ປະບໍ່ຖິ້ມກັນ. ຈັ່ງໃດກໍຕາມແຕ່ເນາະ, ແລ້ວກໍລ່າສຸດນິດກໍໄປອ່ານເບິ່ງຄອມເມັນຫຼາຍໆຄອມເມັນເນາະ, ຫຼາຍຄົນກໍຖາມວ່າເຂົາໄປເຮັດຫຍັງ ເຂົາໄປຫາອີ່ຫຍັງ ທາງແຄບປານນັ້ນຫັ້ນນະ ເຂົາໄປເຮັດຫຍັງແບບຊີ້ເນາະ. ອັນນີ້ມັນກໍເວົ້າບໍ່ໄດ້ດອກເນາະ, ມັນກໍເວົ້າບໍ່ໄດ້. ບາງທີຕອນທີ່ເຂົາເຈົ້າເຂົ້າໄປນະ ແລະ ມັນກໍຂອງຕາບໍ່ເຫັນວ່າຊັ້ນຊະເນາະ, ເຮົາກໍບໍ່ຮູ້ວ່າ ອັນນີ້ມັນກໍມີເນາະ, ຂອງຕາບໍ່ເຫັນນີ້ກໍອາດຈະມີຫັ້ນນະ. ບາງທີຕອນເຂົ້າໄປອາດຈະເປັນທາງກວ້າງ ເປັນທາງໃຫຍ່ເນາະ, ບໍ່ໄດ້ວ່າຊິແຄບປານນີ້ຫັ້ນນະ, ເຂົ້າໄປງ່າຍສະບາຍເນາະ. ແຕ່ພໍແບບວ່າ ເພາະວ່າມັນກະບໍ່ແມ່ນວ່າແຕ່ຊິເຂົ້າໄປແຕ່ຄັ້ງໜຶ່ງຄັ້ງດຽວເດ້, ປະຊາຊົນແຖວນັ້ນເຂົາກະເຄີຍເຂົ້າໄປຫັ້ນນະເນາະ, ແຕ່ວ່າເທື່ອນີ້ມັນພັດອາດຈະເປັນຄວາມໂຊກຮ້າຍຂອງເຂົາເຈົ້າແດ່ແບບຊີ້ນະເນາະ, ກະເລີຍວ່າເຂົ້າໄປແລ້ວອອກມາບໍ່ໄດ້ແບບຊີ້ເນາະ. ແຕ່ວ່າຄືແຕ່ລະເທື່ອຫັ້ນ ກະເຂົາເຈົ້າເຂົ້າໄປແລ້ວເຂົາເຈົ້າກະອອກມາໄດ້ແບບຊີ້ນະເນາະ. ແລະກະມີຫຼາຍຄົນເນາະ ກະເວົ້າວ່າເຂົ້າໄປເຮັດຫຍັງ, ເຂົ້າໄປຫາພະແສງອີ່ຫຍັງ, ບາງຄົນກະວ່າຫັ້ນນະເນາະ. ແຕ່ອັນນີ້ຫັ້ນນະທຸກຄົນເນາະ, ເວົ້າເລື່ອງຫາເງິນຫາຄຳຫັ້ນນະເນາະ, ຜູ້ໃດກໍຄືກັນຫັ້ນແຫຼະເນາະ, ດີ້ນລົນຫາເງິນຫາຄຳ. ຄຳວ່າຫາເງິນຫາຄຳນີ້ແຫຼະ ເຂົາວ່າມັນບໍ່ແມ່ນວ່າຂອງງ່າຍເນາະ, ບາງທີກໍສ່ຽງຊີວິດເຂົ້າໄປເນາະ ເພື່ອຫາເງິນມາລ້ຽງຊີບ ມາລ້ຽງຄອບຄົວເນາະ. ວ່າຄືເທື່ອນີ້ມັນກໍບໍ່ແມ່ນວ່າເທື່ອແລກທີ່ເຂົາເຈົ້າຊິເຂົ້າໄປແບບຊີ້ນະເນາະ. ນິດຄິດວ່າມັນກໍໜ້າຈະມີຫຼາຍຄັ້ງແລ້ວ, ຕາມນິດໄປອ່ານເບິ່ງຂໍ້ມູນເບື້ອງຕົ້ນແດ່ເນາະ, ກໍມີຫຼາຍຄັ້ງແລ້ວທີ່ເຂົາເຈົ້າເຂົ້າໄປຫາຊອກໄປຫາແບບນີ້ຫັ້ນນະເນາະ, ໄປຫາເງິນຫາຄຳ, ເພາະວ່າທາງນັ້ນມັນຈະມີບ່ອນຫາເງິນຫາຄຳແບບ ຂຸດຄົ້ນບໍ່ເງິນບໍ່ຄຳອີ່ຫຍັງແບບຊີ້ຫັ້ນນະເນາະ ກະເຂົ້າໄປ ຄືແຕ່ລະເທື່ອເຄີຍເຂົ້າໄປແລ້ວມັນອອກມາໄດ້ເນາະ ແຕ່ວ່າເທື່ອນີ້ມັນພັດເຂົ້າໄປແລ້ວມັນອອກມາບໍ່ໄດ້ແບບຊີ້ນະ ກະຖືວ່າເປັນຄວາມໂຊກຮ້າຍຂອງເຂົາເນາະ. ມີຫຍັງກະຢ່າເດີທຸກຄົນ ມີຫຍັງກະຢ່າເນາະ ມີຫຍັງກະໃຫ້ກຳລັງໃຈເນາະ ໃຫ້ກຳລັງໃຈກັນດີກວ່ານະ. ບາງຄົນກະເວົ້າໄປທາງລົບເນາະ ຢາກຊ້ຳເຕີມໂນ່ນນີ້ນັ້ນອີ່ຫຍັງຫັ້ນນະ ແຕ່ຄື ນະ ປັດຈຸບັນນີ້ນີ້ ສິ່ງທີ່ທຸກຄົນຕ້ອງການທີ່ສຸດກະຄືກຳລັງໃຈເນາະ ນິດຄິດວ່າເນາະ. ຖ້າເຈົ້າໃຫ້ຫຍັງບໍ່ໄດ້ ເຈົ້າກະໃຫ້ກຳລັງໃຈທີ່ດີກະພໍເນາະ ຖ້າເຈົ້າຊ່ວຍເຫຼືອຫຍັງບໍ່ໄດ້ ກະຊ່ວຍໃຫ້ກຳລັງໃຈທີ່ດີກະດີໃຈແຫຼະເນາະ. ຈັ່ງໃດກະຢ່າເນາະ ໃຫ້ກຳລັງໃຈກັນດີທີ່ສຸດວ່າຊັ້ນສາເນາະ ໃຫ້ກຳລັງໃຈທັງຜູ້ຊອກຫາ ແລະກະໃຫ້ກຳລັງໃຈທັງຜູ້ຢູ່ເນາະ. ຈັ່ງໃດກະຂໍໃຫ້ປາຕິຫານມີຈິງເດີ ຂໍໃຫ້ທຸກຄົນປອດໄພເນາະ ຂໍໃຫ້ທຸກຄົນປອດໄພ ກັບມາສູ່ອ້ອມກອດຂອງຄອບຄົວຢ່າງປອດໄພເດີເນາະ. ສາທຸ ແລະຂໍໃຫ້ປາຕິຫານມີຈິງເນາະ. ຈັ່ງໃດກະດຽວ ຖ້າວ່າມີເລື່ອງລາວອີ່ຫຍັງເພີ່ມເຕີມ ດຽວກະຊິມາອັບເດດສູ່ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ຝາກຕິດຕາມຊ່ອງສາວນິດພາຊົມໄວ້ແດ່ເດີເນາະ ແລະກະຝາກເປັນກຳລັງໃຈໃຫ້ພີ່ນ້ອງຊາວໄທ ແລະຊາວລາວທີ່ກຳລັງຊອກຫາກັນຢູ່ ນະ ຕອນນີ້ເນາະ. ຂໍເປັນກຳລັງໃຈໃຫ້ອີກແຮງ ຈັ່ງໃດກະສູ້ໆເດີ ຂໍໃຫ້ທຸກຄົນກັບມາປອດໄພເນາະ. ຖ້າວ່າມີເລື່ອງລາວອີ່ຫຍັງມາອັບເດດເນາະ ມີເລື່ອງລາວຫຍັງຄືບໜ້າແລ້ວ ນິດກະຈະມາອັບເດດຕື່ມເດີເນາະ. ສະບາຍດີ ສະຫວັດດີ.